ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ໄດ້ໂອກາດດີພີ່ນ້ອງ ໄດ້ມາຖ່າຍວິດີໂອຝາກພີ່ຝາກນ້ອງ ກ່ຽວກັບສວນບັກມີ້ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ເອົາ ຄອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືສວນບັກມີ້ທີ່ກວ້າງໃຫຍ່ຍາວພີ່ນ້ອງ ສວນບັກມີ້ຂອງບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ບັກມີ້ແນວພັນ ແນວພັນໃດກໍບໍ່ຮູ້ນະ ແຕ່ວ່າອັນນັ້ນບໍ່ແມ່ນແນວພັນພື້ນບ້ານເຮົາເລີຍພີ່ນ້ອງ ແຕ່ວ່າກໍຄ້າຍຄືບັກມີ້ພື້ນບ້ານເຮົາຫັ້ນແຫຼະພີ່ນ້ອງ ກໍຄ້າຍຄື ຫຼືວ່າຢາກຄືກັນຫັ້ນແຫຼະ ແຕ່ວ່າບັກມີ້ສວນທີ່ເພິ່ນປູກນີ້ໝາກໃຫຍ່ ໝາກໃຫຍ່ດີພີ່ນ້ອງ ແລ້ວກໍເວລາກິນນະນະ ກິນໝາກສຸກມັນນະພີ່ນ້ອງ ລົດຊາດທີ່ຕ່າງກັບພັນພື້ນບ້ານເຮົາ ຫວານຫອມກອບດີ ແລ້ວກໍມີເນື້ອຫຼາຍ ມີຊີ້ນຫຼາຍຫັ້ນນະພີ່ນ້ອງ. ເອົາ ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ອັນນັ້ນຄືສວນບັກມີ້ທີ່ຂ້າພະເຈົ້າຖ່າຍຍາວໆໄປນະພີ່ນ້ອງ. ອັນນັ້ນຄືເບື້ອງແລວມັນ ເບື້ອງແລວມັນ ແລວສວນບັກມີ້. ກໍຕາມໄດ້ຍິນ ອັນນັ້ນ ພະນັກງານເພິ່ນເວົ້າຫັ້ນນະ ວ່າສວນບັກມີ້ນີ້ມີຫຼາຍຮ້ອຍເຮັກຕາວ່າຊະ ຫຼາຍຮ້ອຍເຮັກຕາ ກວ້າງໃຫຍ່ຍາວເລີຍພີ່ນ້ອງ. ຄັນວ່າຕັ້ງລໍ້ໄປນີ້ກໍ ຫ້ວຍ ໃຊ້ເວລາໄປເຄິ່ງມື້ກໍບໍ່ຢ່າວ່າບໍ່ທົ່ວພຸ້ນລະພີ່ນ້ອງ. ກໍຖືວ່າບັກມີ້ແຕ່ລະຕົ້ນນີ້ກໍໂອເຄເດີພີ່ນ້ອງ ງາມ ສວຍງາມອີ່ຫຼີ. ພະນັກງານແຕ່ລະມື້ເພິ່ນກໍມາປະຈຳການຢູ່ນີ້ແຫຼະພີ່ນ້ອງ ມາທຳງານຢູ່ນີ້ນະ. ກໍເຖິງພີ່ນ້ອງຄົນລາວແດ່ ຄົນຕ່າງປະເທດແດ່ນະ ມາທຳງານກ່ຽວກັບສວນບັກມີ້ນີ້ນະ. ເພາະວ່າສວນບັກມີ້ນີ້ແມ່ນຢູ່ຂ້າງສວນກ້ວຍເຮົາ ສວນກ້ວຍບ້ານຫ້ວຍກອງ ເມືອງປາກຊ່ອງເຮົານີ້ນະພີ່ນ້ອງ ແຂວງຈຳປາສັກເຮົານີ້ນະ ເດີພີ່ນ້ອງເດີ. ເພາະວ່າຢູ່ທີ່ນີ້ນະ ກໍມີກ່ຽວກັບການກະເສດ ກໍມີຫຼາຍແນວ ມີສວນໝາກທຸລຽນແດ່ ສວນໝາກມີ້ແດ່ ສວນກ້ວຍແດ່ ກໍກ່ຽວກັບສວນໝາກພິກແດ່ນະ. ກໍສ່ວນຫຼາຍກໍພີ່ນ້ອງເຮົາກໍມາທຳງານຢູ່ທີ່ນີ້ນະ ເດີພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນນະ ຖືວ່າມື້ນີ້ໄດ້ບັນຍາກາດດີລະເນາະພີ່ນ້ອງເນາະ. ເນາະ ຖືວ່າຂ້າພະເຈົ້າກໍບໍ່ຄ່ອຍໄດ້ເຫັນໃດ ແຕ່ວ່າມື້ນີ້ໄດ້ໂອກາດດີ ໄດ້ມາຖ່າຍວິດີໂອກໍໂອເຄເລີຍພີ່ນ້ອງເອີຍ ຖືວ່າດີສົມຄວນວ່າຊະ. ໄດ້ ອັນນີ້ຄືປູດບັກມີ້ ປູດມັນໄດ໋ພີ່ນ້ອງ ບໍ່ແມ່ນໝາກມັນໄດ໋ ກັບມາບໍ່ແມ່ນອັນໝາກນ້ອຍມັນອີກ ອັນນີ້ຄືປູດມັນ ປູດບັກມີ້ທີ່ຫຼົງເຫຼືອຈາກບັກມີ້ຫັ້ນແຫຼະ. ແຕ່ວ່າພີ່ນ້ອງຄົນລາວຫັ້ນ ສ່ວນຫຼາຍເອົາໄປກິນກັບສົ້ມບໍ ກັບໝ້ຽງບໍຫັ້ນນະ ປູດມັນພີ່ນ້ອງເດີ. ໃຫ້ພີ່ນ້ອງເບິ່ງກົກບັກມີ້ໃກ້ໆ ກົກມັນ ເອົາ ເດີພີ່ນ້ອງເດີ ປູດບັກມີ້ ຖ່າຍໃຫ້ພີ່ນ້ອງເບິ່ງປູດບັກມີ້ນຳກັນ. ອັນນັ້ນແນມໄປໄກຄືໜ່ວຍມັນ ໜ່ວຍມັນ ຢາກໃຫ້ພີ່ໃຫ້ນ້ອງເຫັນໜ່ວຍບັກມີ້. ຄ່ອຍຖ່າຍກັນເນາະພີ່ນ້ອງເນາະ ຄ່ອຍເບິ່ງສວນບັກມີ້ໄປນຳກັນ. ເອົາ ໄປທັກທາຍກັບອັນພະນັກງານເພິ່ນກ່ອນ ແຕ່ວ່າບໍ່ແມ່ນພະນັກງານອັນກ່ຽວກັບສວນບັກມີ້ນະ ພະນັກງານສວນກ້ວຍເຮົາ ໂຮງງານກ້ວຍເຮົາ. ເອົາ ສະບາຍດີ. ສະບາຍດີ. ອັນນັ້ນ ມາຈາກໃດ? ມາເກັບບັກມີ້ບໍ່? ເກັບບັກມີ້. ເກັບບັກມີ້ ເກັບໝາກນ້ອຍຫຼືໝາກໃຫຍ່ເນາະ? ໝາກນ້ອຍ. ໝາກນ້ອຍ ເອົາໄປເຮັດຈັ່ງໃດລະ? ກິນໝ້ຽງ. ໄປກິນໝ້ຽງ. ກິນສົ້ມ. ໄປກິນສົ້ມເນາະ ໄປກິນກັບໝ້ຽງວ່າຊະ. ໂອ້ ກິນກັບໝ້ຽງ. ໂອ້ ມາ ມື້ນີ້ໂຮງງານເຮົາພັກບໍ່? ແມ່ນ. ໂຮງງານເຮົາພັກ ແລ້ວກໍມາຫາອາຫານທຳມະຊາດກິນແດ່ເນາະ. ໂດຍ. ເດີ ພີ່ນ້ອງເດີ ອັນນີ້ຄືຫົວໜ້າເພິ່ນ ວິຊາການເພິ່ນ ອັນນີ້ຄືຕົວຈິງສຽງຈິງເດ້ພີ່ນ້ອງ. ອັນນີ້ເພິ່ນນຸ່ງເສື້ອກາ 24 ກາ 24 ກາເລກ 24 ຫັ້ນນະ ແລ້ວກໍມີສົບແຂນອີກວ່າຊະ. ອ້າວ ແນມໆ ດີ ໂອ້ ເອົາ ໂອເຄເລີຍ ໂອ້ ຢ້ຽມ ຢ້ຽມ ໂອ້. ອັນນີ້ໄລ່ມາກັບມັນນະ. ເອົາ ເຈົ້າພາພີ່ນ້ອງນຳທ່ຽວສວນໝາກມີ້ແດ່ຈັກໜ່ອຍ. ໃຫ້ເພິ່ນ ຫົວໜ້າເພິ່ນນຳທ່ຽວຈັກໜ່ອຍ. ເອົາເບິ່ງ ເພິ່ນກໍເຄີຍມາທັກທາຍກັບພະນັກງານຢູ່ສວນໝາກມີ້ເລື້ອຍໆຢູ່ ແຕ່ວ່າຂ້າພະເຈົ້າກໍບໍ່ເຄີຍ ແຕ່ວ່າໃຫ້ເພິ່ນນຳທ່ຽວຈັກໜ່ອຍວ່າຊະ. ອັນ ປົກກະຕິແລ້ວລະຫວ່າງ ອັນ ໝາກມີ້ນະ ຈະມັກ ລະຫວ່າງໝາກສຸກກັບໝາກດິບນີ້ ຈະມັກຈັ່ງໃດ? ມັກໂຕໃດແຮງກວ່າກັນ? ຂ້ອຍມັກໂຕໝາກສຸກຫັ້ນແຫຼະ. ໂອ້ ເຈົ້າຈະມັກສຸກວ່າຊະ ຈະມັກຫວານວ່າຊະ. ແມ່ນ. ແຕ່ວ່າບາງຄົນພັດມັກໝາກມີ້ດິບເດ້ ເພາະວ່າ ດິບແລ້ວກິນໝ້ຽງ. ເອົາໄປກິນກັບໝ້ຽງກັບສົ້ມຫັ້ນນະ. ແລ້ວບາງຄົນກໍເອົາໄປອ່ອມບໍ່ ໄປຊຸບບໍ່ນະ. ແຕ່ວ່າຊຸບໝາກມີ້ເຈົ້າເຄີຍກິນຢູ່ບໍ່? ເຄີຍຢູ່. ຊຸບເນາະ ແຕ່ວ່າຢູ່ບ້ານຂ້ອຍກິນປະຈຳເລີຍ ຊຸບມັນຂ້ອຍມັກເລີຍ. ເອົາ ອັນ ໂອ້ ໝາກໃຫຍ່ບໍ່ນີ້? ແມ່ນ. ໂອ້ ເບິ່ງ ເອົາໃຫ້ພີ່ໃຫ້ນ້ອງເຫັນ. ໂອ້ ອັນນີ້ໝາກມັນເກີດຢູ່ຈ້ຳ ອັນ ຢູ່ຈ້ຳດິນເລີຍເນາະ. ແມ່ນ. ໂອ້ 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 ເພິ່ນ ອັນ ເອົາມີດໄປປາດເບິ່ງນີ້ ມັນມີຄວາມໝາຍຈັ່ງໃດນີ້? ໂຕໃດມັນເຫຼືອງເຮົາກໍເອົາ. ໂອ້ ໂຕໃດມັນເຫຼືອງກໍເອົາ. ໂອ້ ຊ່ອງຈະມືມັນກໍສຸກ ເຮົາກໍ ໂອ້ ສະແດງວ່າ ອັນໂຕມັນເຫຼືອງໆນັ້ນ ແມ່ນໂຕມັນທີ່ກະກຽມທີ່ສຸກນະເນາະ. ແບບເອົາເມືອບົ່ມກິນນັ້ນ. ໂອ້ ເອົາເມືອບົ່ມເນາະ. ເດີພີ່ນ້ອງເດີ ໝາກມີ້ໃນກົກ ທີ່ປະຊາຊົນເພິ່ນບໍ່ທັນໄດ້ເກັບຜົນຜະລິດວ່າຊະເນາະ ພີ່ນ້ອງເນາະ. ອັນນີ້ຄືສວນໝາກມີ້ທີ່ເພິ່ນເກັບສວນຜະລິດແລ້ວ ເກັບຜົນຜະລິດແລ້ວນະພີ່ນ້ອງ. ແຕ່ວ່າຍັງເຫຼືອແຕ່ໝາກນ້ອຍໆມັນພີ່ນ້ອງ. ເນາະ ເນາະ ວິຊາການເນາະ. ອັນນີ້ຄືເພິ່ນເກັບຜົນຜະລິດແລ້ວເນາະ ເກັບໝາກເອົາໄປແປຮູບເປັນແນວໃໝ່ແລ້ວ. ນີ້ນະ ຂອງມັນເຫຼືອໂຕໃດມັນບໍ່ງາມແລ້ວກໍບໍ່ເອົາ. ໂອ້ ສະແດງວ່າໝາກມີ້ໂຕໃດ ມັນບໍ່ງາມ ມັນບໍ່ງາມນີ້ແມ່ນເພິ່ນບໍ່ເອົາ. ບໍ່ເອົາ ແນວເລືອກໝາກກ້ວຍຫັ້ນຕິ. ໂອ້ ແບບດຽວກັບເຮົາເລືອກໝາກກ້ວຍເນາະ. ໂຕໃດມັນງາມເຂົາກໍເອົາ. ໂອ້ ໂຕໃດງາມແລ້ວກໍເອົາ ໂຕໃດບໍ່ງາມບໍ່ເອົາເນາະ. ບໍ່ເອົາ. ເນາະ ກໍບໍ່ຕ່າງຫຍັງກັບ ແນວເລືອກກ້ວຍຫັ້ນນະ. ໂອ້ ຫ້ວຍ ກໍສະແດງວ່າເຈົ້າຄົນມັກເລືອກຕິຊັ້ນນີ້. ເອົາ ຂ້ອຍກໍມັກເລືອກຕິ. ຮະ? ຂ້ອຍກໍເອົາໂຕໃດມັນງາມຕິ. ບັດຜູ້ສາວນີ້ ເອົາ ກໍເອົາໂຕໃດມັນງາມຕິ. ໂອ້ຍ ຫົວໜ້ານີ້ເພິ່ນນີ້ມັກງາມໆເດ້ ເພິ່ນກໍຊັ້ນ. ໂຕໃດບໍ່ງາມກໍບໍ່ເອົາ. ພີ່ໆ ມາ ອັນນັ້ນ ມາຢືນໃຫ້ພີ່ນ້ອງເບິ່ງຄັກແດ່. ຫ້ວຍ ແລ້ວຕ້ອງມາຈັບມີດເຈາະຢູ່ວ່າຈັ່ງໃດ. ໂອ້ຍ ໄປຫາໝາກມີ້ໂຕໃດມັນເພີ່ມເຮົາກໍເອົາ. ໂອ້ ເຈົ້າເອົາມີດມານີ້ເພື່ອຫາໝາກມີ້ວ່າຊະ. ໝາກມີ້ໂຕໃດມັນເພີ່ມເຮົາກໍເມືອບົ່ມກິນ. ໂອ້ ຢ່າຕີຫາຂາ. ໂອ້ ອັນນີ້ຄືຕົວຈິງສຽງຈິງເດີພີ່ນ້ອງເດີ. ອັນນີ້ຄືຫົວໜ້າເພິ່ນ ວິຊາການເພິ່ນມາແຕ່ ອັນ ຄຳມ່ວນ ມາແຕ່ແຂວງຄຳມ່ວນເນາະ ພາກກາງຂອງປະເທດລາວ. ເພິ່ນມາຢູ່ນີ້ກໍ ຫ້ວຍ ຈັກ ແຕ່ປີ 2021 ກໍຢູ່. ໂອ້ ແຕ່ປີ 2021 ພຸ້ນບໍ? ໂທ້ເນາະ ມາທຳງານຢູ່ນີ້ກໍເຫິງແລ້ວ ກໍຢູ່ນີ້ກໍສ່ຳບ້ານຕົວເອງລະເນາະ. ກວ່າແລ້ວ ບາງເທື່ອກໍສ່ຳບ້ານຕົວເອງເລີຍເຮົາ. ໂອ້ ຢູ່ເມືອງປາກຊ່ອງ. ບ້ານຮູກອງ. ໂອ້ ແຂວງຈຳປາສັກ. ໂອ້ ກໍທ່ຽວໄປທ່ຽວມາຢູ່ເນາະ. ທ່ຽວໄປທ່ຽວມາ. ໂອເຄ ໂອເຄ ໂອເຄ. ໂອ້ ຂໍຂອບອົກຂອບໃຈຫຼາຍເດີ. ໂດຍ ຂອບອົກຂອບໃຈຫຼາຍ ທີ່ໄດ້ມາຖ່າຍວິດີໂອນຳ ໃຫ້ພີ່ໃຫ້ນ້ອງເບິ່ງມານຳກັນ. ເອົາ ຂໍຂອບໃຈຫຼາຍ. ໂດຍ ອັນເດີພີ່ນ້ອງເດີ ຜູ້ໃດຕິດຕາມຄລິບຄຳພູ ອ່ອນມະນີວົງ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງຄູ່ຜູ້ຄົນເດີ. ຂໍຂອບອົກຂອບໃຈຫຼາຍພີ່ນ້ອງເອີຍ.